ສວຍງາມຂອງວັດທາດຫຼວງເໜືອ ກຳລັງເຮັດໃໝ່ເນາະ ໃກ້ຈະສຳເລັດເສັດສິ້ນໄປແລ້ວ ແລ້ວ 75% ຄວາມສວຍງາມ. ຈິງຂະໜາດ. ພາໄປເບິ່ງທາງເບື້ອງດ້ານໜ້າເນາະ ຍ່າງມັນກໍຕີງແດ່ຈັກໜ້ອຍໜຶ່ງ ເພາະວ່າໜ້າກໍກຳລັງລົງສີໃໝ່ໆ ສວຍງາມ. ກຳລັງສ້ອມແປງໃໝ່ເນາະ ຕອນນີ້ບໍ່ທັນແລ້ວ ແຕ່ວ່າກະພໍແລ້ວ ຊິແລ້ວ. ຂ້າງນີ້ຄືວັດທາດຫຼວງໃຕ້ເນາະ ທາງເບື້ອງນັ້ນມີວັດທາດຫຼວງເໜືອ ສ່ວນທາດຫຼວງກໍຢູ່ທາງດ້ານກາງ. ທາງດ້ານຂ້າງກໍຄືເປັນກົມຮຽນ ເປັນບ່ອນທີ່ໃສ່ວາງພະ ເປັນແທ່ນພະ ຂ້າງດ້ານອ້ອມຂ້າງຂອງພະເຈດີໃຫຍ່ເນາະ. ມີຄວາມສວຍງາມແບບປານີດ ເປັນສີມືຂອງຄົນລາວບູຮານ ມີຄວາມປານີດສວຍງາມ ເຊິ່ງວ່າເປັນມິ່ງຂວັນຂອງຄົນລາວໃນທັງຊາດ ໃນທົ່ວປະເທດ ຄືຈຸດໃຈກາງຂອງປະເທດລາວ. ເຊິ່ງວ່າຈະພາຍ່າງໄປເລື້ອຍໆ. ຍາມແລງກໍຈະມີຄົນມາອອກກຳລັງກາຍເນາະ ມີຄົນມາອອກກຳລັງກາຍຢູ່ທາງໜ້າທາດຫຼວງ ໜ້າເດີ່ນທາດຫຼວງເຂົາວ່າ. ນີ້ກໍຄືຈະພາຍ່າງອ້ອມເບິ່ງເນາະ ຈັກຄາວໜຶ່ງ. ນີ້ທຳມະຊາດ ນີ້ ເອົາ ຂໍຈົບໄວ້ພຽງເທົ່ານີ້ເນາະ ເອົາເປັນໂອກາດໜ້າ ດຽວຊິມາຖ່າຍໃຫ້ເບິ່ງໃໝ່. ສຳລັບຄລິບນີ້ກໍຝາກຕິດຕາມຮັບຊົມໄວ້ພຽງເທົ່ານີ້ ຂໍຂອບໃຈ.